ຂະແໜງວິຊາການຂົງເຂດພະແນກອຸດສາຫະກຳການຄ້າແຂວງ, ລັດວິສາຫະກິດໄຟຟ້າລາວສາຂາສະຫວັນນະເຂດ ໄດ້ເຂົ້າຮ່ວມສ້າງຂະບວນການຢ່າງຟົດຟື້ນ ເພື່ອຄຳນັບຮັບຕ້ອນວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ວັນທີ 2 ທັນວາ 1975 ຄົບຮອບ 50 ປີ, ວັນຄ້າຍວັນເກີດປະທານໄກສອນ ພົມວິຫານ 13 ທັນວາ 1920 ຄົບຮອບ 105 ປີ, ສິ່ງສຳຄັນເພື່ອຄຳນັບຮັບຕ້ອນ ກອງປະຊຸມສະມາຊິກພັກຄັ້ງທີ 4 ຂອງຮາກຖານພັກພະແນກອຸດສາຫະກຳ ແລະ ການຄ້າແຂວງສະຫວັນນະເຂດ ທີ່ຈະໄຂຂຶ້ນມໍ່ໆນີ້. ຮ່ວມນຳພາສ້າງຂະບວນການໂດຍທ່ານ ສີໂທ ທໍລະທາ ກຳມະການພັກແຂວງ, ເລຂາຄະນະພັກຮາກຖານ, ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງສະຫວັນນະເຂດ. ການແຂ່ງຂັນແມ່ນແບບທີມປະສົມ, ມີທັງໝົດສີ່ທີມ, ໃນນັ້ນຊະນະເລີດແມ່ນທີມຂະແໜງການຄ້າຕ່າງປະເທດ ຮ່ວມກັບຂະແໜງການຄ້າພາຍໃນ ແລະ ຂະແໜງຊັບສິນທາງປັນຍາ ແລະ ມາດຕະຖານ ແລະ ວັດແທກ. ຮອງຊະນະເລີດ ລັດວິສາຫະກິດໄຟຟ້າລາວສາຂາແຂວງສະຫວັນນະເຂດ. ຮອງຊະນະເລີດອັນດັບສອງ ແມ່ນທີມຄຸ້ມຄອງວິສາຫະກິດ ຮ່ວມກັບຂະແໜງບໍລິຫານ ແລະ ຂະແໜງອຸດສາຫະກຳ. ດັ່ງທ່ານ ແກ້ວອຸດອນ ສິດທິຊົນ ຫົວໜ້າຂະແໜງບໍລິຫານ ໃຫ້ສຳພາດຕໍ່ຜູ້ສື່ຂ່າວ. ເອົາ ເນື່ອງໃນວັນຊາດທີ 2 ທັນວາ ພວກເຮົາກໍໄດ້ມີກິດຈະກຳເຄື່ອນໄຫວແຮງງານລວມ, ໃນນັ້ນກໍຍັງມີການແຂ່ງຂັນກິລາເປຕັງເນາະ, ເຊິ່ງໄດ້ສ້າງຄວາມ ອັນນີ້ກໍແມ່ນເພື່ອສ້າງຄວາມສາມັກຄີຮັກແພງພາຍໃນພວກເຮົາເນາະ, ເພື່ອສະເຫຼີມສະຫຼອງ ອັນໜຶ່ງກໍເປັນເພື່ອສະເຫຼີມສະຫຼອງສາມວັນປະຫວັດສາດ, ເຊິ່ງວ່າມີຂະແໜງການຕ່າງໆພາຍໃນພະແນກຂອງເຮົາເຂົ້າຮ່ວມທັງໝົດເທົ່ານັ້ນ ມີຢູ່ 10 ຂະແໜງການເນາະ ພາຍໃນພະແນກອຸດສາຫະກຳການຄ້າຂອງເຮົາ. ແລະ ນອກນັ້ນກໍໄດ້ເປັນມີທັງພາກສ່ວນບໍລິສັດໄຟຟ້າລາວເນາະ ລັດວິສາຫະກິດໄຟຟ້າລາວເຂົ້າຮ່ວມກິດຈະກຳໃນຄັ້ງນີ້ນຳ, ສ້າງຄວາມສາມັກຄີຮັກແພງພາຍໃນຂອງເຮົາໃຫ້ມີຄວາມເຂັ້ມແຂງເນາະ. ພ້ອມນີ້ກໍໃນນາມຕາງໜ້າໃຫ້ຄະນະພັກຄະນະນຳ ໃຫ້ພະແນກ ຂອງພະແນກອຸດສາຫະກຳການຄ້າເນາະ ຂໍອວຍພອນໄຊມາຍັງການນຳພັກລັດ ລາວຄົບຮອບ 50 ປີ, ວັນທີ 2 ທັນວາ 1975 ຫາວັນທີ 2 ທັນວາ 2025. ໃນວັນທີ 2 ທັນວາປີນີ້, ທ່ານ ບຸນໂຈມ ອຸບົນປະເສີດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງສະຫວັນນະເຂດ ພ້ອມດ້ວຍທ່ານຮອງປະທານຄະນະກຳມະການປົກຄອງແຂວງ, ທ່ານຫົວໜ້າກອງບັນຊາການປ້ອງກັນຄວາມສະຫງົບປ້ອງກັນຊາດແຂວງ, ພະແນກການເງິນ, ພະແນກແຮງງານສະຫວັດດີການສັງຄົມ, ຫົວໜ້າຫ້ອງວ່າການແຂວງ, ພະແນກສຶກສາທິການ ແລະ ກິລາ, ພະແນກໂຍທາທິການ ແລະ ຂົນສົ່ງ, ພະແນກກະສິກຳ ແລະ ສິ່ງແວດລ້ອມແຂວງ ພ້ອມຄະນະ ໄດ້ໄປຢ້ຽມຢາມ ແລະ ມອບເຄື່ອງອຸປະໂພກບໍລິໂພກໃຫ້ຄອບຄົວຜູ້ເສຍອົງຄະ ແລະ ຜູ້ທີ່ມີຄຸນງາມຄວາມດີທີ່ກອງຮ້ອຍສູນເສຍອົງຄະເຊ 17 ເມືອງພີນ, ເຊິ່ງທ່ານໄດ້ສະແດງຄວາມຢ້ຽມຢາມຖາມຂ່າວ, ສະແດງຄວາມເປັນຫ່ວງເປັນໃຍຕໍ່ກັບການດຳລົງຊີວິດການເປັນຢູ່ຂອງພະນັກງານບຳນານປະຕິວັດອາວຸໂສ, ຄອບຄົວຜູ້ທີ່ເສຍອົງຄະ ທີ່ໄດ້ສະຫຼະເຫື່ອແຮງເພື່ອການປະຕິວັດຊາດ ໃຫ້ແຕ່ລະທ່ານທີ່ມາຮ່ວມໄດ້ສະເໜີຄຳຄິດເຫັນຕໍ່ການພັດທະນາຊີວິດການເປັນຢູ່ ຕໍ່ການນຳແຂວງ. ທ່ານພັນຕີ ພອນປະເສີດ ຈັນທະວີໄຊ ຫົວໜ້າການເມືອງກອງຮ້ອຍສູນເສຍອົງຄະເຊ 17 ລາຍງານໃຫ້ຮູ້ວ່າ ກອງຮ້ອຍສູນເສຍອົງຄະເຊ 17 ໃນປັດຈຸບັນ ມີພະນັກງານບຳນານເສຍອົງຄະທັງໝົດ 28 ທ່ານ, ຍິງ 18 ທ່ານ, ລວມມີ 22 ຄອບຄົວ, ພະນັກງານເສຍອົງຄະຊາຍມີ 10 ທ່ານ, ລວມມີຫ້າຄອບຄົວ ທີ່ຍ້າຍກັບເມືອຢູ່ທ້ອງຖິ່ນ ແລະ ໜຶ່ງຄອບຄົວຍ້າຍໄປຢູ່ຕ່າງແຂວງ. ໂດຍປະຕິບັດຕາມທິດຊີ້ນຳຂອງທ່ານເຈົ້າແຂວງ, ກອງຮ້ອຍສູນເສຍອົງຄະເຊ 17 ສະເໜີຂໍງົບປະມານ ແລະ ໄດ້ນຳພາພະນັກງານລົງປະກອບສ້ອມແປງຂາທຽມ ແລະ ໄດ້ປະກອບເຄື່ອງອົງຄະທຽມປະເພດຕ່າງໆ ໃຫ້ແຕ່ລະທ່ານໄດ້ສຳເລັດ. ຈຳນວນອຸປະກອນທີ່ໄດ້ຮັບມີຂາທຽມໄມ້ສອງຂາ ສອງບຸກຄົນ, ເຄື່ອງຟັງຫູສາມອັນ ສາມບຸກຄົນ, ແວ່ນຕາກັນແສງສີ່ອັນ, ໄມ້ຄ້ຳທາງສອງອັນ, ໄດ້ນຳສົ່ງພະນັກງານບຳນານເສຍອົງຄະໄປປິ່ນປົວຢູ່ໂຮງໝໍທະຫານແຂວງສະຫວັນນະເຂດ, ນຳສົ່ງລົງໂຮງໝໍແຂວງສອງຄັ້ງ, ນຳສົ່ງປິ່ນປົວຢູ່ໂຮງໝໍເມືອງພີນສອງຄັ້ງ. ນອກນັ້ນກໍຍັງໄດ້ແກ້ໄຂຊ່ວຍລົດນຳສົ່ງພີ່ນ້ອງລູກຫຼານຂອງພະນັກງານໄປປິ່ນປົວຢູ່ໂຮງໝໍ 109 ເຊໂນ, ເມືອງອຸທຸມພອນ ແລະ ເມືອງວິລະບູລີ. ໄດ້ປະຕິບັດວຽກງານນະໂຍບາຍກໍລະນີເສຍຊີວິດໜຶ່ງຄັ້ງ, ນັບແຕ່ການຈັດຕັ້ງພິທີຊາປະນະກິດສົບ ຈົນເຖິງນຳພາຮັບເງິນອຸດໜູນເສຍຊີວິດຢູ່ກອງບັນຊາການທະຫານແຂວງສະຫວັນນະເຂດ. ໂອກາດນີ້ ທ່ານ ບຸນໂຈມ ອຸບົນປະເສີດ ເຈົ້າແຂວງສະຫວັນນະເຂດ ກໍໄດ້ຍົກໃຫ້ເຫັນເຖິງຄວາມໝາຍຄວາມສຳຄັນຂອງວັນຊາດທີ 2 ທັນວາ ແລະ ວັນຄ້າຍວັນເກີດປະທານໄກສອນ ພົມວິຫານ ທີ່ແຂວງສະຫວັນນະເຂດ ກໍຄືທົ່ວປະເທດ ພວມກຳລັງສ້າງຂະບວນການຄຳນັບ ຊົມເຊີຍຢ່າງເປັນຂະບວນຟົດຟື້ນ, ເຊິ່ງຍາມໃດການນຳພາກລັດກໍຄືແຂວງສະຫວັນນະເຂດກໍສະແດງຄວາມກະຕັນຍູຮູ້ບຸນຄຸນຕໍ່ພະນັກງານບຳນານປະຕິວັດອາວຸໂສ ຜູ້ທີ່ມີບຸນຄຸນຄຸນງາມຄວາມດີຕໍ່ການປະຕິວັດຊາດ, ນຳພາປະຊາຊົນລາວຫຼຸດພົ້ນອອກຈາກແອກປົກຄອງຂອງພວກຈັກກະພັດຕ່າງດ້າວຜູ້ຮຸກຮານ. ການມາຢ້ຽມຢາມຄັ້ງນີ້ກໍເພື່ອເປັນການຖາມຂ່າວຄວາມສຸກທຸກ, ນຳເອົາຄວາມຢ້ຽມຢາມຖາມຂ່າວຈາກການນຳ ແລະ ປະຊາຊົນແຂວງສະຫວັນນະເຂດມາຝາກໃຫ້ພະນັກງານບຳນານສູນເສຍອົງຄະເຊ 17 ທຸກຄົນທຸກຄອບຄົວ. ໂອກາດນີ້ທ່ານເຈົ້າແຂວງພ້ອມຄະນະກໍໄດ້ນຳເອົາເຄື່ອງອຸປະໂພກບໍລິໂພກ, ເຂົ້າສານ, ຜ້າຫົ່ມ ພ້ອມທັງທຶນຮອນຈຳນວນໜຶ່ງມອບໃຫ້ຜູ້ເສຍອົງຄະ ແລະ ສູນເຊ 17. ພິເສດກໍຍັງໄດ້ມອບໃຫ້ປ້າສີຍອນ ນັກຮົບແຂ່ງຂັນແຫ່ງຊາດ ເມືອງພີນ, ເຊິ່ງໃນໂອກາດນີ້ທ່ານເຈົ້າແຂວງໄດ້ມອບເງິນຈຳນວນ 20 ລ້ານກີບ ເພື່ອເປັນຂວັນກຳລັງໃຈໃຫ້ແກ່ປ້າສີຍອນນຳອີກ. ເວລາຕໍ່ມາ ທ່ານ ບຸນໂຈມ ອຸບົນປະເສີດ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງສະຫວັນນະເຂດ ພ້ອມຄະນະ ກໍໄດ້ນຳເອົາກະຕ່າຂອງຂວັນ, ເງິນ ແລະ ເຄື່ອງໃຊ້ໄປມອບໃຫ້ພະນັກງານບຳນານ ທ່ານພັນເອກ ຄຳເມິງ ແສນທະວົງ ນາມມະຍົດນັກຮົບແຂ່ງຂັນແຫ່ງຊາດ, ອະດີດຫົວໜ້າການເມືອງ ກອງບັນຊາການທະຫານແຂວງສະຫວັນນະເຂດ ແລະ ທ່ານພັນໂທ ທອງຄຳ ແສງວົງຄຳ ນາມມະຍົດນັກຮົບແຂ່ງຂັນແຫ່ງຊາດ ທີ່ເມືອງອຸທຸມພອນ ແຂວງສະຫວັນນະເຂດ, ເຊິ່ງທ່ານເຈົ້າແຂວງໄດ້ສະແດງຄວາມຢ້ຽມຢາມຖາມຂ່າວ, ຖາມເຖິງຄວາມທຸກຄວາມສຸກ, ສະແດງຄວາມຂອບໃຈ ແລະ ຮູ້ບຸນຄຸນຕໍ່ພະນັກງານບຳນານປະຕິວັດອາວຸໂສ. ຍາມໃດພັກລັດຖະບານກໍຄືການນຳແຂວງ ບໍ່ມີວັນລືມບຸນຄຸນ ການນຳພາປະຕິວັດຊາດ, ຕໍ່ສູ້ຕ້ານຈັກກະພັດຕ່າງດ້າວ, ນຳພາປະຊາຊົນລາວຫຼຸດພົ້ນອອກຈາກແອກຄອບຄອງຂອງຈັກກະພັດຜູ້ຮຸກຮານ ແລະ ນຳພາປະເທດຊາດປະກາດເອກະລາດ ຈົນໄດ້ຮັບການພັດທະນາມາເຖິງທຸກວັນນີ້. ການຢ້ຽມຢາມຄັ້ງນີ້ກໍເພື່ອເປັນການຖາມຂ່າວ, ນຳເອົາຄວາມຢ້ຽມຢາມຖາມຂ່າວຈາກການນຳ ແລະ ປະຊາຊົນຊາວແຂວງສະຫວັນນະເຂດ ມາຝາກພະນັກງານບຳນານປະຕິວັດອາວຸໂສ ແລະ ຄຳອວຍພອນອັນປະເສີດມາດ້ວຍ. ພິທີແຫ່ຜາສາດເຜິ້ງໃນງານບຸນນະມັດສະການພະທາດອິງຮັງ ນະຄອນໄກສອນພົມວິຫານ ແຂວງສະຫວັນນະເຂດ ໄດ້ດຳເນີນແຕ່ເວລາ 14 ໂມງ 30 ນາທີ ມື້ຂຶ້ນ 14 ຄ່ຳເດືອນຈຽງ ກົງກັບວັນທີ 4 ທັນວາ 2025 ໂດຍໄດ້ເຕົ້າໂຮມກັນທີ່ກົມມະລຽນພະທາດອິງຮັງ ເພື່ອເປັນການບູຊາຄຸນພະພູມ, ພະທຳ ແລະ ພະສົງ, ໂດຍມີຂະບວນພະສົງອອກໜ້າ ແລະ ການນຳພັກລັດ, ໂດຍການຮ່ວມແຫ່ຂອງທ່ານ ບຸນໂຈມ ອຸບົນປະເສີດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງສະຫວັນນະເຂດ, ມີຮອງເລຂາພັກແຂວງ, ຄະນະປະຈຳພັກແຂວງ, ທ່ານເລຂາຄະນະບໍລິຫານງານພັກນະຄອນໄກສອນພົມວິຫານ, ການນຳຂັ້ນແຂວງ, ການນຳນະຄອນ, ພ້ອມດ້ວຍຂະບວນມວນຊົນຈາກຫຼາຍພາກສ່ວນ ເຂົ້າຮ່ວມແຫ່ຢ່າງຟົດຟື້ນມ່ວນຊື່ນ. ປະເພນີແຫ່ຜາສາດເຜິ້ງເປັນອີກໜຶ່ງກິດຈະກຳທີ່ໄດ້ສືບທອດ ແລະ ປະຕິບັດໃນງານບຸນນະມັດສະການພະທາດອິງຮັງ ມາເປັນເວລາຫຼາຍກວ່າສີ່ສະຕະວັດຜ່ານມາ. ຜາສາດເຜິ້ງທີ່ນຳມາແຫ່ນັ້ນແມ່ນເຮັດມາຈາກຕົ້ນກ້ວຍ ແລະ ອື່ນໆ, ພ້ອມປະດັບປະດາດ້ວຍດອກເຜິ້ງ, ຂີ້ເຜິ້ງ, ເຄື່ອງໃຊ້ ເຊັ່ນ ສໍດຳ, ບິກຂຽນ, ປຶ້ມຂຽນ ແລະ ເຄື່ອງໃຊ້ທີ່ຈຳເປັນ, ລວມທັງເງິນທີ່ຖືກຈັດວາງເປັນລະບຽບ ແລະ ດັດແປງເປັນຮູບແບບຕ່າງໆ. ເຊິ່ງການຕົບແຕ່ງຜາສາດເຜິ້ງນັ້ນຈະມີຄວາມໝາຍ, ເຊິ່ງສະແດງເຖິງຄວາມອຸດົມຮັ່ງມີຂອງປະຊາຊົນລາວໃນແຕ່ລະໄລຍະ ແລະ ປະເພນີແຫ່ຜາສາດເຜິ້ງທີ່ຈະຈັດຂຶ້ນໃນທຸກໆປີ ແນໃສ່ເພື່ອສືບທອດເອກະລັກ ແລະ ປົກປັກຮັກສາຮີດຄອງປະເພນີອັນດີງາມຂອງລາວໄວ້ໃຫ້ເຖິງເຊັ່ນລູກຫຼານ. ໃນການແຫ່ຜາສາດເຜິ້ງຈະມີມວນຊົນຊາວລາວບັນດາເຜົ່າ, ບໍ່ວ່າຈະເປັນຜູ້ເຖົ້າຜູ້ແກ່, ຊາວໜຸ່ມຍິງຊາຍ, ເດັກນ້ອຍກໍໄດ້ເຂົ້າຮ່ວມຢ່າງຟົດຟື້ນມ່ວນຊື່ນ. ຜູ້ຊາຍນຸ່ງຖືສຸພາບ, ແມ່ຍິງກໍນຸ່ງຖືຕາມເອກະລັກຂອງແມ່ຍິງລາວ ເຊັ່ນ ນຸ່ງສິ້ນໄໝ, ເສື້ອໄໝ, ສິ້ນໝີ່, ບ່ຽງແພ, ໂດຍຖືຜາສາດເຜິ້ງແຫ່ໄປຕາມຂະບວນ. ການແຫ່ຜາສາດເຜິ້ງແມ່ນປະສົມປະສານດ້ວຍສຽງຂັບ, ສຽງລຳຈາກທ້ອງຖິ່ນຕ່າງໆ ທີ່ຟັງແລ້ວເປັນຕາສະອອນໃຈ. ພ້ອມຍັງມີຂະບວນແຫ່ຜາສາດເຜິ້ງຈາກພາກສ່ວນຕ່າງໆ ທີ່ນຸ່ງຖືຂອງຊົນເຜົ່າຕ່າງໆ ສະແດງໃຫ້ເຫັນເຖິງການເຕົ້າໂຮມຄວາມສາມັກຄີຂອງປວງຊົນລາວບັນດາເຜົ່ານັ້ນເອງ. ການແຫ່ຜາສາດເຜິ້ງນັ້ນຈະແຫ່ອ້ອມຮອບ ນອກກົມມະລຽນພະທາດອິງຮັງສາມຮອບ ກ່ອນຂະບວນຈະແຫ່ຜ່ານປະຕູເບື້ອງຕາເວັນອອກ ເພື່ອແຫ່ອ້ອມພະທາດອິງຮັງຢູ່ດ້ານໃນກົມມະລຽນ, ເຊິ່ງມວນຊົນໄດ້ນຳເອົາຜາສາດເຜິ້ງ ແລະ ດອກໄມ້ທູບທຽນຂອງຕົນ ນຳໄປວາງໄວ້ອ້ອມຮອບຕີນພະທາດອິງຮັງ ເພື່ອເປັນການບູຊາ, ອະທິຖານຕໍ່ໜ້າພະທາດອິງຮັງ ແລະ ຂໍພອນຕາມຄວາມເຊື່ອຖືຂອງຊາວລາວເຮົາ, ເຮັດໃຫ້ຂະບວນການແຫ່ຜາສາດເຜິ້ງໄດ້ຮັບຄວາມສົນໃຈຈາກບັນດານັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ. ໃນແຕ່ລະປີມີນັກທ່ອງທ່ຽວເຂົ້າມາຮ່ວມ ແລະ ທ່ຽວຊົມງານບຸນນະມັດສະການພະທາດອິງຮັງເປັນຈຳນວນຫຼວງຫຼາຍ. ຢູໄນເຕັດ ຮ່ວມກັບສະໜາມກິລາບານເຕະຫຍ້າທຽມນານາ ແລະ ຜູ້ປົກຄອງນັກກິລາໄດ້ຈັດກິດຈະກຳເຕະບານຊິງຂັນລາງວັນປະທານສະໂມສອນກິລາບານເຕະສະຫວັນຢູໄນເຕັດ ທີມຍິງຮຸ່ນອາຍຸບໍ່ເກີນ 10 ປີ, 12 ປີ ແລະ ຮຸ່ນອາຍຸ 13 ເຖິງ 14 ປີ, ເພື່ອສ້າງຂະບວນການຄຳນັບຊົມເຊີຍຕ້ອນຮັບສອງວັນປະຫວັດສາດຂອງຊາດຂອງພັກ ກໍຄືວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ຫຼື ວັນຊາດທີ 2 ທັນວາ 1975 ຫາວັນທີ 2 ທັນວາ 2025, ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ, ວັນທີ 13 ທັນວາ 1920 ຫາວັນທີ 13 ທັນວາ 2025, ທັງເປັນການສ້າງຄວາມສາມັກຄີລະຫວ່າງນັກກິລາທີ່ເຂົ້າຮ່ວມ ແລະ ຜູ້ປົກຄອງນັກກິລາອີກດ້ວຍ. ການແຂ່ງຂັນຄັ້ງນີ້ແມ່ນໄດ້ມີນັກກິລາທັງພາຍໃນແຂວງ ແລະ ແຂວງອ້ອມຂ້າງ. ໃນນັ້ນແມ່ນມີຜູ້ປົກຄອງ ແລະ ຄະນະນຳຄູຝຶກນັກກິລາທີມຍິງຮຸ່ນອາຍຸບໍ່ເກີນ 10 ປີ, 12 ປີ ແລະ 14 ປີ ເຂົ້າຮ່ວມ, ມີສະໂມສອນກິລາບານເຕະສະຫວັນຢູໄນເຕັດເຈົ້າພາບ, ສະໂມສອນສາຍພັນໃໝ່ບ້ານຫົວຫາດ ເມືອງໄຊພູທອງ, ສະໂມສອນກິລາບານເຕະມັດທະຍົມສົມບູນປາກຊ່ອງ ເມືອງສອງຄອນ, ສະໂມສອນໄຊນະຄອນຈູເນຍ ເມືອງວິລະບູລີ ແລະ ສະໂມສອນເທບສີໄຮ ຈາກແຂວງຄຳມ່ວນເຂົ້າຮ່ວມນຳ. ໃນການສ້າງຂະບວນການຄັ້ງນີ້, ທ່ານ ອຸລະ ນ້ອຍວິໄລ ຫົວໜ້າຄະນະຄູຝຶກກິລາສະໂມສອນສະຫວັນຢູໄນເຕັດ ໃຫ້ສຳພາດຕໍ່ຜູ້ສື່ຂ່າວວ່າ, ນອກຈາກການສ້າງຂະບວນການເພື່ອຄຳນັບຮັບຕ້ອນຊົມເຊີຍສອງວັນປະຫວັດສາດຂອງຊາດຂອງພັກ ໃຫ້ມີບັນຍາກາດມ່ວນຊື່ນໃນທຸກຂະແໜງການແລ້ວ, ກໍຍັງເປັນການຮັດແໜ້ນຄວາມສາມັກຄີລະຫວ່າງຜູ້ປົກຄອງ, ນັກກິລາ ທັງພາຍໃນ ແລະ ອ້ອມຂ້າງ, ສ້າງໃຫ້ລູກຫຼານຫັນມາຫຼິ້ນກິລາໃຫ້ຫຼາຍຂຶ້ນ ເພື່ອຫ່າງໄກຈາກການຫຼິ້ນໂທລະສັບ ແລະ ຫ່າງໄກຈາກຢາເສບຕິດ, ມີຄວາມສາມັກຄີມິດຕະພາບ ແລະ ການພັດທະນາອີກດ້ວຍ. ສະບາຍດີ, ຂ້າພະເຈົ້າ ອຸລະ ນ້ອຍວິໄລເນາະ, ຄູຝຶກອາຄາເດມີສະຫວັນຢູໄນເຕັດເນາະ ຢູ່ແຂວງສະຫວັນນະເຂດ. ລາຍການແຂ່ງຂັນມື້ນີ້ກະແມ່ນລາຍການແຂ່ງຂັນກະກຽມຄຳນັບຮັບຕ້ອນວັນຊາດ 2 ທັນວາ ແລ້ວກະຄົບຮອບວັນຄ້າຍວັນເກີດຂອງທ່ານປະທານໄກສອນ ພົມວິຫານ ທີ່ເປັນເຄົາລົບຮັກຂອງປວງຊົນຊາວລາວຂອງເຮົາເນາະ ຄົບຮອບ 105 ປີ. ສະນັ້ນເຮົາຈັດລາຍການນີ້ກະແມ່ນເພື່ອສ້າງກິດຈະກຳໃຫ້ເດັກນ້ອຍມີເວທີການແຂ່ງຂັນກິລາ ແລະ ສ້າງບັນຍາກາດໃຫ້ແຕ່ລະສະໂມສອນ ແຕ່ລະອາຄາເດມີເຂົ້າຮ່ວມມ່ວນຊື່ນຮ່ວມກັນ. ໃນຄັ້ງນີ້ເຮົາຈະມີການແຂ່ງຂັນສາມສີ່ລຸ້ນ ກໍຄືມີລຸ້ນຢູ່ 10 ປີ, 12 ປີ, 13 ປີ ແລະ ທີມບານເຕະຍິງເນາະ. ສະນັ້ນເຮົາຈັດຂຶ້ນໃນຄັ້ງນີ້ກໍແມ່ນເປົ້າໝາຍຫຼັກໆ ກໍຄືມິດຕະພາບ ແລະ ຄວາມຮັກແພງສື່ສານລະຫວ່າງສະໂມສອນທີ່ຢູ່ໃນອ້ອມຂ້າງສະຫວັນນະເຂດເຮົາ ແລະກະຕ່າງແຂວງ ກະຄືແຂວງຄຳມ່ວນເນາະ. ເຈົ້າ. ໜຶ່ງໃນນັ້ນມີແຂວງຄຳມ່ວນ ແລ້ວກະອາຄາເດມີຂອງເທບສີໄຮ ແລ້ວກະວິລະບູລີ ກະຄືໄຊນະຄອນຈູເນຍເຂົ້າມາຮ່ວມ ແລ້ວກະທີມ ມສ ປາກຊ່ອງຈາກເມືອງສອງຄອນກະເຂົ້າມາຮ່ວມ ແລ້ວກະສາຍພັນໃໝ່ຈາກໄຊພູທອງກະເຂົ້າມາຮ່ວມ. ສະນັ້ນລາຍການນີ້ກະຖືວ່າເປັນມິດໝາຍທີ່ດີສຳລັບສະໂມສອນສະຫວັນຢູໄນເຕັດຂອງເຮົາ ທີ່ໄດ້ຮ່ວມມືກັບຄູ່ພໍ່ແມ່ຜູ້ປົກຄອງ ໄດ້ຮ່ວມມືກັນທີ່ຈະຈັດການລາຍການນີ້ຂຶ້ນມາ. ສະນັ້ນລາຍການແຂ່ງຂັນນີ້ ລາງວັນຂອງເຮົາກະຈະມີດ້ວຍກັນ ກະຄືລາງວັນທີໜຶ່ງຈະມີຂັນລາງວັນ ແລ້ວກະມີເງິນລາງວັນ ແລ້ວກະມີຫຼຽນທີ່ຄອງຄໍ ທີ່ນັກກິລາຂອງເຮົາທີ່ຈະ ຊຸກຍູ້ໃຫ້ກຳລັງໃຈ ຊຸກຍູ້ໃຫ້ກຳລັງໃຈຂອງນັກກິລາ. ເຈົ້າ. ສະນັ້ນນັກກິລາເຮົາກະມີ ທຸກຄົນກະມີຄວາມເບີກບານມ່ວນຊື່ນ ຍິ້ມແຍ້ມແຈ່ມໃສ ດີໃຈທີ່ໄດ້ເຂົ້າມາຮ່ວມ ຫຼືວ່າມາສ້າງມິດຕະພາບລະຫວ່າງສະໂມສອນກັບສະໂມສອນເຮົາກັບຕ່າງແຂວງ. ເຈົ້າ. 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 ໃນນາມຄູຝຶກຜູ້ໜຶ່ງເນາະ ຢາກຮຽກຮ້ອງແນວໃດເຖິງເດັກນ້ອຍ ແລະກະຊາວໜຸ່ມຕ່າງໆນະ ທີ່ວ່າໃຫ້ມາຫຼິ້ນກິລາຫຼາຍໆ? ເຈົ້າ. ໃນນາມຂ້າພະເຈົ້າກະຄູຝຶກເນາະ ຢາກເຫັນກິລາບານເຕະ ເຈົ້າ ລາວ ຫຼືວ່າ ເຍົາວະຊົນລາວເຮົາໄດ້ກ້າວໄປສູ່ນານາຊາດ ກໍຄືການຫຼິ້ນກິລາບານເຕະນີ້ແຫຼະ. ນະ ສະນັ້ນເຮົາກໍຈັ່ງວ່າຢາກໃຫ້ເຊີນຊວນນັກກິລາທີ່ຢູ່ໃນແຂວງ ຫຼື ຕ່າງແຂວງກະຢ່າມັນ ຢາກໃຫ້ເຊີນເຂົ້າມາຮ່ວມ ຫຼືວ່າຫຼິ້ນກິລາ. ສະນັ້ນ ຫຼິ້ນກິລາທີ່ດີກໍຄືປັດຈຸບັນນີ້ແຫຼະ ເຍົາວະຊົນລາວກຳລັງບູມໃນການເຕະບານ. ສະນັ້ນເຮົາກໍຈັ່ງສ້າງໂຕນີ້ເພື່ອຈູງໃຈໃຫ້ນັກກິລາທີ່ໄປຕິດແນວອື່ນ ເຈົ້າ ຢາກໃຫ້ເຂົ້າມາຫຼິ້ນກິລາບານເຕະ ເພື່ອສ້າງໝູ່ຄູ່ ສ້າງມິດຕະພາບ ແລະກະຫ່າງໄກຢາເສບຕິດ ສຳຄັນທີ່ສຸດ. ໂຕນີ້ແມ່ນເປົ້າໝາຍຫຼັກໆຂອງເຮົາທີ່ສ້າງຂຶ້ນມານີ້. ເຈົ້າ ເຈົ້າ ຂອບໃຈຫຼາຍ. ເຈົ້າ ຂໍຂອບໃຈ. ເຈົ້າ. ທ່ານ ສີພາ ໄຊສີ ປະທານສະໂມສອນກິລາບານເຕະສະຫວັນຢູໄນເຕັດ ກ່າວວ່າ ການສ້າງກິດຈະກຳບານເຕະຄັ້ງນີ້ ກໍເພື່ອເປັນການສ້າງຂະບວນການຮັບຕ້ອນວັນຊາດທີ 2 ທັນວາ ແລະ ວັນຄ້າຍວັນເກີດປະທານໄກສອນ ພົມວິຫານ ໃຫ້ມີບັນຍາກາດຟົດຟື້ນ, ສ້າງໃຫ້ເດັກນ້ອຍຮູ້ຈັກຄວາມສາມັກຄີກັບບັນດາສະໂມສອນຕ່າງໆພາຍໃນແຂວງ, ເຮັດໃຫ້ນັກກິລາຮູ້ໄດ້ຮູ້ເສຍ, ຮູ້ຫຼັກການກະຕິກາໃນການລົງແຂ່ງຂັນຢູ່ໃນສະໜາມ, ເປັນການສ້າງໃຫ້ເດັກນ້ອຍຫັນມາຫຼິ້ນກິລາເພື່ອຫ່າງໄກຢາເສບຕິດ ແລະ ເອົາເວລາວ່າງຫັນມາຫຼິ້ນກິລາໃຫ້ເປັນປະໂຫຍດດີກວ່າການຫຼິ້ນໂທລະສັບ ເວລາຢູ່ເຮືອນກັບຄອບຄົວໃນວັນພັກຜ່ອນ. ສຳລັບການແຂ່ງຂັນກິລາຄັ້ງນີ້, ບັນດາສະໂມສອນທີ່ເຂົ້າຮ່ວມແຕ່ລະຮຸ່ນອາຍຸ ແມ່ນແຂ່ງຂັນພົບກັນໝົດທຸກທີມໃນແຕ່ລະຮຸ່ນ ເພື່ອຄັດເລືອກເອົາຄູ່ຊິງທີ 1 ແລະ ຊິງອັນດັບທີ 3. ຜ່ານການແຂ່ງຂັນມາໃນແລງວັນທີ 29 ພະຈິກ 2025 ກໍໄດ້ຄູ່ຊິງຊະນະເລີດແຕ່ລະຮຸ່ນອາຍຸ ຄື ທີມເຕະບານຍິງສະຫວັນຢູໄນເຕັດເຈົ້າພາບ ພົບກັບນັກກິລາເຕະບານຍິງສະໂມສອນເທບສີໄຮແຂວງຄຳມ່ວນ ໂດຍສະເໝີກັນໃນເກມ ແລ້ວໄປຍິງຈຸດໂທດ. ໃນນັ້ນ ນັກກິລາຈາກສະໂມສອນສະຫວັນຢູໄນເຕັດເຈົ້າພາບ ເອົາຊະນະຮຸ່ນອາຍຸບໍ່ເກີນ 10 ປີ ຊິງອັນດັບທີ 1 ແມ່ນສະໂມສອນກິລາບານເຕະສະຫວັນຢູໄນເຕັດເຈົ້າພາບ. ທີມ A ແລະ ທີມ B ຊິງຂັນລາງວັນກັນເອງ, ເຊິ່ງຜົນການແຂ່ງຂັນທີມ A ເອົາຊະນະໃນເກມ 1 ປະຕູຕໍ່ 0 ຮຸ່ນອາຍຸ 12 ປີ. ນັກກິລາສະຫວັນຢູໄນເຕັດເຈົ້າພາບພົບກັບນັກກິລາເຕະບານສະໂມສອນເທບສີໄຮແຂວງຄຳມ່ວນ, ເຊິ່ງນັກກິລາສະຫວັນຢູໄນເຕັດສາມາດເອົາຊະນະໃນເກມແຂ່ງຂັນ ແລະ ຮຸ່ນອາຍຸ 13 ຫາ 14 ປີ ຊິງຊະນະເລີດລະຫວ່າງ ນັກກິລາສະຫວັນຢູໄນເຕັດເຈົ້າພາບພົບກັບນັກກິລາເຕະບານສະໂມສອນເທບສີໄຮແຂວງຄຳມ່ວນ, ເຊິ່ງສະເໝີກັນໃນເກມການແຂ່ງຂັນ ແລະ ມາດວນຈຸດໂທດ ໂດຍນັກກິລາເຕະບານສະໂມສອນເທບສີໄຮແຂວງຄຳມ່ວນສາມາດເອົາຊະນະໄດ້. ຜ່ານການແຂ່ງຂັນຈົນສຳເລັດ ກໍໄດ້ມີການມອບຂັນລາງວັນເພື່ອເປັນກຳລັງໃຈໃຫ້ແກ່ນັກກິລາທີ່ເຂົ້າຮ່ວມ, ໂດຍມີທ່ານ ສີພາວັນ ໄຊສີ ປະທານສະໂມສອນກິລາບານເຕະສະຫວັນຢູໄນເຕັດ ແລະ ທ່ານ ລຳມະທຸ ແສງສຸລິຈັນ ຮອງຫົວໜ້າຫ້ອງວ່າການປົກຄອງແຂວງສະຫວັນນະເຂດ, ພ້ອມດ້ວຍຄະນະຄູຝຶກ, ຜູ້ອຸປະຖຳ ແລະ ຜູ້ປົກຄອງນັກກິລາທີ່ເຂົ້າຮ່ວມ ໃຫ້ກຽດມອບຂັນລາງວັນໃຫ້ນັກກິລາ. ໃນນັ້ນ, ສຳລັບທີມຍິງແມ່ນມີຂັນລາງວັນພ້ອມຫຼຽນ ແລະ ທີມຊາຍອັນດັບທີ 1 ມີຂັນລາງວັນພ້ອມຫຼຽນຄຳ ແລະ ເງິນລາງວັນ 700,000 ກີບ, ອັນດັບທີ 2 ມີຂັນລາງວັນພ້ອມຫຼຽນເງິນ ແລະ ເງິນລາງວັນ 400,000 ກີບ, ອັນດັບທີ 3 ມີຂັນລາງວັນພ້ອມຫຼຽນທອງ ແລະ ເງິນລາງວັນ 300,000 ກີບ. ຜົນການແຂ່ງຂັນແມ່ນອັນດັບທີ 1 ທີມຍິງ ນັກກິລາສະຫວັນຢູໄນເຕັດເຈົ້າພາບ, ອັນດັບທີ 2 ນັກກິລາຈາກສະໂມສອນເທບສີໄຮແຂວງຄຳມ່ວນ ແລະ ອັນດັບທີ 3 ນັກກິລາຈາກສະໂມສອນສາຍພັນໃໝ່ບ້ານຫົວຫາດເມືອງໄຊພູທອງ. ຮຸ່ນອາຍຸບໍ່ເກີນ 10 ປີ ອັນດັບທີ 1 ນັກກິລາສະໂມສອນສະຫວັນຢູໄນເຕັດ A ເຈົ້າພາບ, ອັນດັບທີ 2 ສະຫວັນຢູໄນເຕັດ B ເຈົ້າພາບ, ອັນດັບທີ 3 ສະໂມສອນເທບສີໄຮແຂວງຄຳມ່ວນ. ຮຸ່ນອາຍຸ 12 ປີ ອັນດັບທີ 1 ສະໂມສອນສະຫວັນຢູໄນເຕັດເຈົ້າພາບ, ອັນດັບທີ 2 ສະໂມສອນເທບສີໄຮແຂວງຄຳມ່ວນ, ອັນດັບທີ 3 ນັກກິລາສະໂມສອນສາຍພັນໃໝ່ບ້ານຫົວຫາດເມືອງໄຊພູທອງ ແລະ ຮຸ່ນອາຍຸບໍ່ເກີນ 13 ຫາ 14 ປີ ອັນດັບທີ 1 ນັກກິລາຈາກສະໂມສອນເທບສີໄຮແຂວງຄຳມ່ວນ, ອັນດັບທີ 2 ນັກກິລາຈາກສະໂມສອນສະຫວັນຢູໄນເຕັດເຈົ້າພາບ ແລະ ອັນດັບທີ 3 ນັກກິລາຈາກສະໂມສອນສາຍພັນໃໝ່ບ້ານຫົວຫາດເມືອງໄຊພູທອງ. ຊົມເຊີຍ ຊົມເຊີຍ.